ຫ້ອງແພວທອກ ເປັນແອດມິນຫ້ອງແພວທອກຂອງລຸງ. ຊີວິດໜໍເປັນແອດມິນຫ້ອງແພວທອກຂອງລຸງ. ລາວນອກທີມເວີກ ເຢສ. ເຈົ້າຊິຮັບຫຼືບໍ່ຮັບນະ ໄມ່ເປັນໄລ. ຖ້າເຈົ້າບໍ່ຍອມຮັບອີປູອີປູເຈົ້ານະ ເຈົ້າກໍໝາຍຄວາມວ່າ ພວກບໍ່ຈັກແຜ່ນດິນ ພວກບໍ່ຈັກບຸນຄຸນ ເຈົ້າເກີດມາໃນກະບອກໄມ້. ເຈົ້າບໍ່ຍອມຮັບກໍບໍ່ໄດ້ສົນ. ເຈົ້າກໍສ່ຳນັ້ນແຫຼະ ເຈົ້າຊິເຕີບໃຫຍ່ໄປບໍ່ໄດ້ ຖ້າເຈົ້າບໍ່ຈັກພໍ່ຈັກຕູ້ເຈົ້າລະ. ເຈົ້າບໍ່ຈັກອັນນະ ໂຄດກະດອນຄ້ອນກະຫຍ້າເຈົ້ານັ້ນນະ ເຈົ້າໃຫຍ່ບໍ່ໄດ້ດອກ. ຄັນບໍ່ຕາຍກໍວ່າບຸນແຫຼະເດີ ຄັນຜູ້ໃດບໍ່ຈັກຕູ້ບໍ່ຈັກປູ່ຕົວເອງນະ. ໃຫ້ເຂົ້າໃຈຊະ ໃຫ້ຮຽນຊະ ໃຫ້ສຶກສາຊະ. ຖາມວ່າຄົນທີ່ລະເກີດມາໃນໂລກນີ້ນະ ບໍ່ມີພໍ່ຕູ້. ແມ່ນແລ້ວ ນົກມີຫູ ໜູມີປີກ ແມ່ນລີງແມ່ນບໍ່ລຸງ? ຄັນບໍ່ຮູ້ພໍ່ຕູ້ຕົວເອງວ່າແມ່ນໃຜ ອັນນັ້ນເຂົາຮ້ອງວ່າເປັນຄົນບໍ? ບໍ່ຮູ້ບັນພະບຸລຸດຕົວເອງ ເຂົາຮ້ອງວ່າຄົນບໍ? ບໍ່ມີ. ນີ້ ຮູ້ເບິດແຫຼະ ລຸງຮູ້ເບິດ. ບ້ານຢູ່ໃສ ເຮືອນຢູ່ໃສ ລຸງກໍຮູ້ເບິດ ເຂົ້າໃຈບໍ່? ຕັ້ງແຕ່ຢູ່ແພວທອກກ່ອນ ລຸງຮູ້ເບິດ. ຮູ້ໝົດ ລູກມັນຈັກຄົນ ແມ່ມັນຈັກຄົນພຸ້ນນະ. ຢ່າຊິມາຫຼິ້ນກັບລຸງແນວນີ້ນັ້ນ. ລຸງເຮັດເພື່ອປະຊາທິປະໄຕ. ຊິລຸ້ນໃໝ່ລຸ້ນເກົ່າບໍ່ກ່ຽວ. ເປັນປະຊາທິປະໄຕຕ້ອງຢູ່ໃນກອບ, ຕ້ອງຢູ່ໃນຫຼັກການ, ຕ້ອງຢູ່ໃນການເມືອງ. ມັກຖຽງຜູ້ໃຫຍ່ນັ້ນແຫຼະ ເພາະວ່າມັນບໍ່ຮູ້ເດ້. ມັນຄິດວ່າຫຼານສອນປູ່ ມັນວ່າ. ມັນວ່າເອົານິທານຫຼານສອນປູ່ ມັນບໍ່ເອົາຕຳລາປູ່ສອນຫຼານເດ້. ເກີດຂຶ້ນມາມັນຕ້ອງສອນປູ່ມັນເລີຍ, ປູ່ມັນໂງ່ ມັນວ່າ, ປູ່ມັນບໍ່ຈັກເທັກໂນໂລຢີ, ມັນວ່າປູ່ໂງ່. ແຕ່ຖາມວ່າໃຜປ້ອນເຂົ້າມັນ? ໃຜລ້ຽງມັນ? ປູ່ເອົາຫຍັງໃຫ້ມັນກິນ? ມັນບໍ່ໄດ້ກິນຂີ້ເດ້. ປູ່ເອົາເຂົ້າໃຫ້ມັນກິນ, ປູ່ບໍ່ໄດ້ເອົາຂີ້ມັນກິນ. ອັນນັ້ນແຫຼະເຂົາຮ້ອງວ່າຫົວລ້ານລື່ນຄູ. ເຈົ້າຫຼິ້ນການເມືອງ, ຊິເຂົ້າມາຫຼິ້ນການເມືອງ, ຊິເຂົ້າມາຢຽບໃນເວທີການເມືອງ, ຖ້າເຈົ້າບໍ່ຮູ້ຈັກຕ່ຳຈັກສູງ, ບໍ່ຈັກໄມ້ນ້ອຍໄມ້ໃຫຍ່, ໄມ້ຍູງເຈົ້າກໍບໍ່ຈັກ, ໄມ້ຂາມເຈົ້າກໍບໍ່ຈັກ, ຫຍ້າຝອຍເຈົ້າກໍບໍ່ຈັກ, ເຈົ້າເປັນພຽງຫຍ້າຂີ້ຝອຍ. ເຈົ້າລະຊິເຜົາບ້ານເຜົາເມືອງໄປເບິດ. ໃຜເປັນພໍ່ເປັນແມ່ເຈົ້າກໍບໍ່ຈັກ. ມັນກໍມາຈາກໂກນໄມ້ຊັ້ນຕົວະ, ມັນກໍລູກສັດຊັ້ນຕົວະ, ແມ່ນບໍ່ລະ? ເນາະ. ອັນນີ້ປຽບທຽບໃຫ້ສອງຄົນນີ້ໄປຄິດນະ, ຢ່າມາວິຈານຄືນ. ວິຈານຄືນກໍບໍ່ໄດ້ຫຍັງ. ພຽງຕັ້ງແຕ່ຂ້ອຍວິຈານເປີດໃຫ້ເຈົ້າເຂົ້າໃຈວ່າ ເອົ້າ ມັນຊິວາງໂຕແບບໃດຊະ? ໄປເມືອງນອກລະຊິວາງໂຕແບບໃດ? ຊິເຂົ້າກັບຜູ້ໃດ? ຊິນັບຖືຜູ້ໃດ? ຖາມວ່າຄົນໃນເມືອງນອກເຂົາໂງ່ເບິດບໍ່? ການສຶກສາເຂົາບໍ່ມີບໍ່? ພັນເທື່ອໂຈໂຍ ພັນເທື່ອເທບໂຍກໍຍັງທຽບເຂົາບໍ່ໄດ້. ຮະ? ຄວາມຮູ້ນະທຽບເຂົາບໍ່ໄດ້. ເຂົ້າໃຈແລ້ວບໍ່? ຄວາມຮູ້ ຄວາມຫຼັກການເມືອງ ການປົກຄອງທຽບເຂົາບໍ່ໄດ້. ຄົນເມືອງນອກ ລາວນອກນີ້ ເຂົາມີການສຶກສາ ເຂົາມີວຸດທິພາວະ. ເຫັນແລ້ວບໍ່? ມັນທຽບເຂົາບໍ່ໄດ້. ເຈົ້າຊິໄປທຽບກັບລູກເຂົາກໍບໍ່ໄດ້. ຊິມາທຽບກັບລຸງກໍຍັງບໍ່ໄດ້, ຍັງໄກຫຼາຍ, ມັນຍັງຫ່າງກັນຫຼາຍ. ຢາກໃຫ້ເອົາຊະນະລຸງນະ, ຢາກໃຫ້ເອົາຊະນະລຸງທາງຄວາມເຂົ້າໃຈນີ້ນະ. ນັ້ນແຫຼະ. ສ່ຳພິທາລະໂອເຄຢູ່ອັນນັ້ນນະ, ແຕ່ມັນບໍ່ໄດ້ເດ້. ເຫັນບໍ່ລະ? ດັ່ງນັ້ນຢ່າຊິອ່ານໄກ, ຢ່າຊິກາຍເປັນອຶ່ງເນາະ. ດັ່ງນັ້ນຂໍເຕືອນສະຕິຄົນສອງຄົນນີ້. ໂຈເຊບ ຖ້າຟັງໄປຕາມຄະດີລອດໄດ້, ລຸງໃຫ້ກຳລັງໃຈນະ. ເທບໂຍ ປ່ຽນສັນດານໂຕເອງອອກໄປ. ຮູ້ຈັກຕ່ຳຈັກສູງ, ຮູ້ຈັກນ້ອຍຈັກໃຫຍ່, ຮູ້ຈັກທີ່ມາທີ່ໄປ. ສະລວມເສຍບ້າງ, ສັງລວມເສຍບ້າງນະ. ອັນນີ້ສອນນະ, ບໍ່ແມ່ນທຳລາຍນະ, ບໍ່ແມ່ນດ່ານະ, ບອກຈິງໆ. ຈົນບໍ່ຈັກວ່າຊິ ທັງສອງຄົນນີ້ຖາມວ່າ ມັນເຄົາລົບອະໄລ? ມັນຢູ່ໃນກາເດືອນ ຫຼື ກາຊ້າງສາມຫົວຄົນນີ້ນະ? ສອງຄົນນີ້ນະ ສອງຄົນນີ້ບໍ່ກ້າເນາະ ບໍ່ກ້າຍໍມືນົບຊ້າງສາມຫົວເລີຍ ພວກນີ້ນະ. ສອງຄົນນີ້ແນ່ນອນບໍ່ກ້າ ແລະ ບໍ່ຢູ່ໃນໃຈອີກ ຄົນສອງຄົນນີ້. ດັ່ງນັ້ນ ຄັນເຈົ້າຢຽບບັນພະບຸລຸດເຈົ້າແລ້ວ ສະບາຍດີສົມລິດ ຖ້າສອງຄົນນີ້ຢຽບບັນພະບຸລຸດເຈົ້າແລ້ວນະ ເຈົ້າກໍຊິເກີດເສິກກັບລາວນອກອີກ ເຈົ້າຊິເກີດເສິກກັບຄົນລາວໃນອີກ ທີ່ເຂົາຮັກຫອມບັນພະບຸລຸດທີ່ມາທີ່ໄປຂອງພະເຈົ້າຟ້າງຸ່ມ. ລູກຫຼານພະເຈົ້າຟ້າງຸ່ມຍັງບໍ່ຕາຍ ເຈົ້າຊິຢຽບລົງແລ້ວນະ ເປັນໄປບໍ່ໄດ້ ເປັນໄປບໍ່ໄດ້. ຊ້າງສາມຫົວນີ້ ແມ່ນພະເຈົ້າຟ້າງຸ່ມ ແມ່ນລູກຫຼານພະເຈົ້າຟ້າງຸ່ມປົກປັກຮັກສາເອົາໄວ້ ພື້ນແຜ່ນດິນຕອນນີ້ ເຈົ້າຊິມັກຫຼືຊິບໍ່ມັກ ເປັນເລື່ອງຈິງ. ອັນນີ້ສຳຄັນເດ້ ແມ່ນບໍ່ຍາລຸງໂພ? ດັ່ງນັ້ນຢ່າ ຕ້ອງຮຽນຮູ້ວິຊາທັງໝົດ ຊິໄປເປັນນັກປົກຄອງ. ຖາມວ່າໂຈເຊັບໄປເປັນນັກປົກຄອງໄດ້ບໍ່? ຍັງບໍ່ໄດ້ ຍັງບໍ່ໄດ້. ເທບໂຢເດ ໄປເປັນນັກປົກຄອງໄດ້ບໍ່? ຍັງບໍ່ໄດ້. ເອົາໄປເລືອກເປັນນາຍົກ ຊິໄປໄດ້ບໍ່ສອງຄົນນີ້? ເຂົາຮ້ອງວ່າຄິງໂຊຊຽວນີ້ນະ ໄປປົກຄອງໄດ້ບໍ່? ໄປເປັນນັກປົກຄອງໄດ້ ເປັນເຈົ້າເມືອງເຈົ້າແຂວງໄດ້ບໍ່? ນີ້ ສອງຄົນນີ້ຍັງຢູ່ໃນບໍ່ຮູ້ຈັກວ່າ ຊ້າງສາມຫົວແມ່ນຫຍັງກໍຍັງບໍ່ຈັກຊ້ຳ. ມັນເກົ່າແລ້ວວ່າຊັ້ນ. ຂອງເກົ່າແລ້ວເອົາໄປຖິ້ມວ່າຊັ້ນ. ຄັນມຶງເອົາຂອງເກົ່າໄປຖິ້ມ ມຶງກໍຕັດຄໍພໍ່ແມ່ມຶງໄປຖິ້ມລະ ມັນເກົ່າແລ້ວ. ຂອງເກົ່າໄດ໋ພໍ່ແມ່ມຶງ ມັນເກົ່າແລ້ວໄດ໋ ມັນກາຍແລ້ວໄດ໋ພໍ່ແມ່ມຶງ ຕັດຄໍພໍ່ແມ່ມຶງຖິ້ມເລີຍ ມັນເກົ່ານະ. ນັກໂຊຊຽວໄດ້ຢູ່ ແຕ່ນັກປົກຄອງບໍ່ໄດ້ແມ່ນບໍ່? ນີ້ແຫຼະລຸງຢາກຊີ້ໃຫ້ເຫັນມື້ນີ້ນະ. ຖາມວ່າໂຢເຊັບ ໂຈເຊັບນີ້ນະ ທຸກຢ່າງທີ່ໃນອະດີດເກົ່າເບິດແລ້ວເນາະ ຕັດຄໍໄປຖິ້ມເລີຍ. ແຕ່ວ່າຝຣັ່ງເສດ ການາດາ ອາເມລິກາ ເຂົາເລົ່າຂຶ້ນມາຄວາມເກົ່ານັ້ນເປັນທີ່ເຣສເປັກຂອງເຂົາ ເປັນທີ່ເຄົາລົບນັບຖືຂອງເຂົາ ເປັນບັນພະບຸລຸດຂອງເຂົາ ເປັນທີ່ເກີດຂອງເຂົາ ເປັນທີ່ສັນລະເສີນຂອງເຂົາ. ແຕ່ສອງຄົນນີ້ ວິຈານການເມືອງກໍຍັງບໍ່ແມ່ນເດີດຳເດີ ບໍ່ແມ່ນ ຍັງບໍ່ທັນໄດ້ວິຈານໄດ້. ຄັນສອງຄົນນີ້ເກັ່ງນັ້ນນະ ຂຶ້ນມາວິຈານຢູ່ໜ້າເວທີ ມາຊັດກັບລຸງໂລດກໍໄດ້ ລຸງພ້ອມແລ້ວ. ແຕ່ວ່າຫຼາຍຄົນບອກວ່າ ຢ່າຊິເອົາພວກນີ້ມາທຽບໃສ່ ເຂົາບອກ ຢ່າຊິເອົາມາທຽບໃສ່. ນີ້ ຍຸກໃດຄົນໃດກໍແບ່ງແຍກກັນຕະຫຼອດ ຈົນເສຍເອກະລາດ ເສຍແຜ່ນດິນ. ຖາມວ່າຜູ້ໃດແບ່ງ? ແກວແບ່ງ. ພວກເຈົ້າຢ່າໄປໂທດຄົນລາວເດີ ແກວເດີ ແບ່ງເດີ. ບໍ່ແມ່ນຄົນລາວໃດ໋ ຄົນລາວເຂົາສາມັກຄີກັນຮອດສຸດທ້າຍ ແຕ່ແກວມາແບ່ງ. ພວກເຈົ້າຕ້ອງຮູ້ເຫດຮູ້ຜົນ. ແຊມວັນ ສີສົ້ມ ຟັງ ຄົນລາວຍຸກໃດສະໄໝໃດກໍຖືກຕ່າງຊາດມາແບ່ງ. ເມົາເຈີຕຸງ ຄານ ມາກ ເລນິນ ໂຮຈິມິນ ມາແບ່ງຄົນລາວ ມາຍຸຍົງປຸກປັ່ນຄົນລາວ. ບໍ່ແມ່ນຄົນລາວແຕກກັນ ບໍ່ແມ່ນ. ພະເຈົ້າແຜ່ນດິນລາວນີ້ນະ ພະຍາຍາມສ້າງຄວາມຖືກຕ້ອງປອງດອງມາຕັ້ງແຕ່ຕົ້ນ ແຕ່ພວກເຈົ້າຫູແຕກຕາບອດບໍ່ເຫັນ. ຍາມໃດກໍສະເໜີໃຫ້ລວມລາວ ລວມລາວ. ໄປເບິ່ງປະຫວັດສາດໂລດ. ສະເໜີລວມລາວ 1962 ສະເໜີລວມລາວຢູ່ນາມອນ ສະເໜີລວມລາວຢູ່ຊຽງຂວາງຊຳເໜືອ ສະເໜີລວມລາວ ສຸດທ້າຍຈົນຕາຍ. ຄວາມຢາກລວມລາວ ຄວາມຢາກໃຫ້ເປັນໜຶ່ງດຽວ ປາດຖະໜາເທົ່າໃດກໍມິໄດ້. ນົບມືຈົນເປັນຫອນກໍບໍ່ໄດ້. ເສຍສະຫຼະບັນລັງ ບໍ່ຍອມໜີກໍບໍ່ໄດ້ ເອກະລາດຫັ້ນນະ. ອ່ອນນ້ອມຖ່ອມຕົນລົງມາ ໃຫ້ພວກເດັກນ້ອຍບໍ່ຈັກຕັງດ່າຄືໝູຄືໝາກໍຍອມ. ກ່ອນຈະລົງຈາກອຳນາດ ກົ້ມຫົວສີ່ດ້ານ ເຄົາລົບໄຫວ້ປະຊາຊົນ. ພະເຈົ້າແຜ່ນດິນກົ້ມຫົວໃຫ້ປະຊາຊົນສີ່ດ້ານ. ບາງຄົນກໍວ່າໂງ່ ບາງຄົນກໍວ່າຊົ່ວ ບາງຄົນກໍວ່າງີ້ເຫງົ້າ. ແຕ່ຄິດເບິ່ງ ສົມມຸດວ່າພະອົງບໍ່ຍອມ ຂ້າພະເຈົ້າເຂົ້າໃຈໄດ໋. ຄັນແມ່ນຂ້າພະເຈົ້ານີ້ ພາທະຫານຍ້າຍໄປຢູ່ໄຊຍະບູລີ, ພາທະຫານຍ້າຍອອກໄປ ແລະ ໃຫ້ເຂົາເຂົ້າມາປົກຄອງເບິ່ງ, ແຕ່ບໍ່ປົດອາວຸດ. ແຕ່ມັນຜິດບົດບາດວ່າຜູ້ເປັນອັນນັ້ນປົດອາວຸດເທົ່ານັ້ນ. ຄວາມຜິດພາດມີຕັ້ງແຕ່ວ່າ ສຸວັນນະພູມມະຫາສັງປົດອາວຸດ, ພະເຈົ້າແຜ່ນດິນກໍເລີຍໝົດໂອກາດ. ຖືກສຸວັນນະພູມມາຫັກຫຼັງເທົ່ານັ້ນເນາະ. ເອົາລະ ມື້ນີ້ເວລາມັນຈ້ອນເຂົ້າແລ້ວ, ເຮົາຈະກ້າວເຂົ້າໄປໃສ່ອີຣານ. ໃຫ້ໄປຄິດເດີ, ໄປໃຊ້ສະໝອງເດີ ວ່າເທບໂຢກັບໂຈເຊັບກ້າເອົາທຸງຊ້າງສາມຫົວຂຶ້ນມາຄຽງຂ້າງບໍ່? ເອົາຂຶ້ນມາຄືກັບນາງບຸນທອນໄດ້ບໍ່? ນາງບຸນທອນນັ້ນຍັງສະຫຼາດກວ່າ, ເອົາທຸງຊ້າງສາມຫົວຂຶ້ນມາຄຽງຂ້າງ, ຢາກເປັນໃຫຍ່. ບໍ່ໃຊ້ເວລາ, ບໍ່ໄຕ່ເຕົ້າ, ແຕ່ຢາກເປັນໃຫຍ່. ຊິມາສອນລຸງສຸນທະລາພຸ້ນ ນາງບຸນທອນນະ. ຖາມວ່າດີເບດກັບລຸງສຸນທະລາໄດ້ບໍ່? ບໍ່ໄດ້. ບໍ່ກ້າ, ນາງນັ້ນກໍບໍ່ກ້າ. ລຸງຖ້າມາເປັນ 30 ປີແລ້ວ, ຕັ້ງຈັກປີລະ? 3 ປີລະ, 10 ປີລະ. ບໍ່ກ້າ. ເຫັນບໍ່? ໃຫ້ດີເບດຈຸດຢືນນັ້ນບໍ່ມີ, ບໍ່ມີ. ສະຫຼຸບເອົາເອງ, ລຸງບໍ່ເວົ້າ ແມ່ນຫຼືບໍ່ແມ່ນ, ພວກເຈົ້າສະຫຼຸບເອົາເອງ. ລຸງມີຕັ້ງແຕ່ເຕືອນສະຕິ, ສອນໃຫ້ເຂົາເປັນຄົນດີ, ສອນໃຫ້ເຂົາປ່ຽນໃຈ, ສອນໃຫ້ເຂົາຮູ້ຈັກບັນພະບຸລຸດ, ສອນໃຫ້ເຂົາຮູ້ຈັກວ່າຮາກເຫງົ້າ, ສັກກະຫຼາດຮາກເຫງົ້າຂອງເຂົາຢູ່ໃສ. ຖ້າຄົນບໍ່ມີສັກກະຫຼາດຮາກເຫງົ້າ, ໝາຍຄວາມວ່າເປັນຄົນປອມ. ແມ່ນບໍ່ ຢູ່ລຸງໂພ? ຜູ້ໃດບໍ່ຈັກຮັກສັກກະຫຼາດຮາກເຫງົ້າໂຕເອງ, ຄົນນັ້ນບໍ່ມີຈຸດຢືນ. ພວກເຈົ້າຊິວ່າມັກໄກ່ມັກເມົາ, ທຸກຢ່າງກ່ອນຊິມີນັ້ນມັນຕ້ອງມີນີ້. ຄວາມຈະເລີນຕັ້ງແຕ່ກ່ອນກໍມາຈາກໃສ? ກໍມາຈາກຄົນແຕ່ຕົ້ນ. ຂຶ້ນເດືອນຂຶ້ນດາວເຂົາກໍມາກ່ອນແລ້ວ, ເຂົາເກີດມາກ່ອນ, ເຂົາເຮັດມາກ່ອນ, ຕໍ່ໆກັນມາ, ສືບທອດກັນມາ, ຈັ່ງມາຮອດວັນນີ້ເດີ. ຄັນຄົນບໍ່ມີນະ ເກີດຂຶ້ນມາໂລດ, ໂຈເຊັບຕົກມາແຕ່ເດືອນແຕ່ດາວ, ເທບໂຢກໍມາແຕ່ເດືອນແຕ່ດາວ, ກາຍເປັນເທບ, ລູກເທບມາໂລດ. ອັນນັ້ນແມ່ນ, ອັນນັ້ນນະ. ນັ້ນແຫຼະ. ລິດວ່າຈັ່ງໃດ? ເປັນນຳເຊື້ອເຈົ້າຫັ້ນແລ້ວ ປະເທດລາວຈຶ່ງບໍ່ໄປໃສມາໃສ, ມີແຕ່ຢາກເປັນໃຫຍ່ຜູ້ດຽວ. ບໍ່ແມ່ນ, ບໍ່ແມ່ນເດີ ລິດເດີ, ຈະບອກໃຫ້. ເຮົາເຂົ້າໃຈຜິດ. ທີ່ຈິງແລ້ວເຈົ້າລາວບໍ່ໄດ້ເປັນຄືເຈົ້າອື່ນ, ບໍ່ໄດ້ເປັນມະຫາເສດຖີເຈົ້າລາວນະ. ສືບທອດກັນມາເປັນຊິມໂບລ, ເປັນສູນລວມຂອງຄົນລາວ, ແຕ່ເຮົາໄປແຕກຈາກສູນລວມແລ້ວ ເຮົາຈຶ່ງເສຍປະເທດ. ແມ່ນໃຜຊິຢາກເປັນເຈົ້າ? ຖ້າຍົກໃຫ້ລຸງສຸນທະລາເປັນເຈົ້າ, ລຸງກໍບໍ່ເປັນ. ໃຜຊິຢາກເປັນ? ມັນທໍລະມານ. ມີແຕ່ກົດ, ມີແຕ່ລະບຽບ. ບໍ່ມີໃຜຢາກເປັນດອກ. ມັນບໍ່ແມ່ນເປັນເຈົ້າແລ້ວມັນມີຄວາມສຸກ, ບໍ່ແມ່ນເດ້ເຈົ້າລາວນະ, ມັນທຸກ. ແຕ່ເຈົ້າບໍ່ຈັກ, ເຈົ້າບໍ່ຮຽນຮູ້, ເປັນເຈົ້ານະໄປໃສກໍຜິດ, ເຮັດຫຍັງກໍຍາກ. ເຈົ້າລາວເພິ່ນບໍ່ໄດ້ມາປົກຄອງ, ເພິ່ນບໍ່ໄດ້ອອກກົດໝາຍ, ເພິ່ນບໍ່ໄດ້ມາຂົ່ມເຫງ, ເພິ່ນມີແຕ່ເຫັນດີນຳເທົ່ານັ້ນ. ເຮັດແນວຖືກເພິ່ນກໍເຫັນດີ, ແນວເພິ່ນຄັດຄ້ານເພິ່ນກໍວ່າເພິ່ນບໍ່ຄັດຄ້ານເນາະ. ເຂົ້າໃຈແລ້ວບໍ່ບາດນີ້ລິດ? ເປັນເຈົ້າລາວ ລົດກໍບໍ່ມີພໍຄັນ, ບ້ານກໍບໍ່ມີພໍຫຼັງ. ເປັນຫຍັງຊິບໍ່ເປັນບັກທອງລຸນຊະ? ເມຍນ້ອຍກໍໄດ້, ລົດກໍຫຼາຍ, ເງິນກໍຫຼາຍ, ຂາຍຢາກໍຂາຍ, ຂາຍປະເທດກໍໄດ້. ເຈົ້າລາວບໍ່ມີສິດຂາຍ, ບໍ່ມີສິດເຮັດ. ເປັນຫຍັງພວກເຈົ້າຈະໄປຄິດວ່າເຈົ້າລາວ? ເພາະວ່າພວກເຈົ້າໄປຟັງຄວາມເຂົາ, ໄປຟັງຄວາມປ້ອນໃສ່ຫູ. ເຈົ້າແຜ່ນດິນເປັນພຽງແຕ່ຊິມໂບລໃນການລວມຊາດ, ເໝືອນດັ່ງພະເຈົ້າຟ້າງຸ່ມ, ເໝືອນດັ່ງພະເຈົ້າອະນຸວົງ, ເໝືອນດັ່ງພະເຈົ້າແຜ່ນດິນທຸກຕົນທຸກອົງມານັ້ນ ເປັນຊິມໂບລຂອງແຜ່ນດິນ. ຍາມເກີດເສິກເກີດເສືອ ສະໄໝກ່ອນກໍແມ່ນເພິ່ນຕໍ່ສູ້. ມີແຜ່ນດິນລ້ານຊ້າງນີ້ນະ ກໍແມ່ນພະເຈົ້າແຜ່ນດິນໄປສູ້. ພວກເຈົ້າເອົາໃຜໄປສູ້? ກໍແບບພວກເຈົ້າບໍ່ມີພໍ່ມີແມ່ທຸກວັນນີ້ນີ້ແຫຼະ. ຂ້າພໍ່ຂ້າແມ່ຖິ້ມແລ້ວ ສະຫງົບໄໝ? ດີໄໝ? ຈະເລີນໄໝ? ນະ. ບາດນີ້ອິດສະຣາແອນ, ອິດສະຣາແອນກັບອີຣານນີ້ ອາເມລິກາຖະຫຼົ່ມໃສ່ນິວເຄລຍລາບລຽບໄປໝົດແລ້ວ. ອີຣານໝົດອາວຸດແລ້ວ. ຍິງ